ສະບາຍດີທ່ານຜູ້ຟັງ, ຍິນດີຕ້ອນຮັບເຂົ້າສູ່ລາຍການ ຫວນຄືນປະຫວັດສາດລາວ. ທ່ານເຄີຍສົງໄສບໍ່ວ່າ ເປັນຫຍັງພະທາດຫຼວງທີ່ສູງສະຫງ່າ ແລະ ເຫຼື້ອມຄ່ຳນັ້ນ ຈຶ່ງກາຍເປັນສັນຍະລັກແຫ່ງຄວາມເຊື່ອ ແລະ ຄວາມພາກພູມໃຈສູງສຸດຂອງຊາດລາວ? ແລະ ເປັນຫຍັງນະຄອນຫຼວງວຽງຈັນ ທີ່ເຮົາອາໄສຢູ່ທຸກມື້ນີ້ ຈຶ່ງໄດ້ຖືກເລືອກໃຫ້ເປັນໃຈກາງຂອງອານາຈັກ? ມື້ນີ້ພວກເຮົາຈະມາເປີດເຜີຍເລື່ອງລາວທີ່ເຕັມໄປດ້ວຍການຍົກຍ້າຍອັນຍິ່ງໃຫຍ່, ການທູດ ແລະ ຄວາມຮັກທີ່ລະອຽດອ່ອນ. ຂ້າພະເຈົ້າເທບ ຜູ້ດຳເນີນລາຍການ ມາຮັບໜ້າທີ່ແທນວຽງທີ່ຕິດພາລະກິດດ່ວນ ແລະ ມື້ນີ້ພວກເຮົາຍິນດີເປັນຢ່າງຍິ່ງທີ່ໄດ້ເຊີນແຂກພິເສດ ອ້າຍຖາ ຜູ້ທີ່ມີຄວາມຮູ້ເລິກເຊິ່ງດ້ານປະຫວັດສາດລາວອີກຄົນໜຶ່ງມາຮ່ວມສົນທະນາ. ສະບາຍດີອ້າຍຖາ. ສະບາຍດີເທບ ແລະ ສະບາຍດີທ່ານຜູ້ຟັງທຸກທ່ານ. ດີໃຈຫຼາຍທີ່ໄດ້ມາຮ່ວມລາຍການ. ມື້ນີ້ພວກເຮົາມີຫົວຂໍ້ສຳຄັນ ພະເຈົ້າໄຊຍະເສດຖາທິລາດ ພະມະຫາກະສັດຜູ້ປະສານສາສະໜາ ແລະ ວາງຮາກຖານວຽງຈັນ. ທ່ານຜູ້ຟັງຈະໄດ້ຮູ້ເຖິງເຫດຜົນທາງປະຫວັດສາດທີ່ພາໃຫ້ວຽງຈັນກາຍເປັນລາຊະທານີ, ຄວາມເປັນມາຂອງພະທາດຫຼວງ ແລະ ເລື່ອງລາວການທູດທີ່ໜ້າຕື່ນເຕັ້ນລະຫວ່າງອານາຈັກລ້ານຊ້າງກັບອານາຈັກອື່ນໆ. ແລະ ເຮົາມາເລີ່ມຕົ້ນກັນດ້ວຍຕອນ ຄວາມສຳຄັນຂອງ ພະເຈົ້າໄຊຍະເສດຖາທິລາດ. ອ້າຍຖາ, ເພື່ອເປັນການເລີ່ມຕົ້ນ, ພະເຈົ້າໄຊຍະເສດຖາທິລາດ ມີຄວາມສຳຄັນໃນປະຫວັດສາດລາວແນວໃດ? ພະອົງຖືວ່າມີບົດບາດສຳຄັນຢ່າງຫຼວງຫຼາຍ. ພະອົງບໍ່ພຽງແຕ່ເປັນຜູ້ຍົກຍ້າຍນະຄອນຫຼວງຈາກແຂວງຫຼວງພະບາງມາຕັ້ງຢູ່ວຽງຈັນເທົ່ານັ້ນ, ແຕ່ຍັງເຮັດໃຫ້ພະພຸດທະສາສະໜາຈະເລີນຮຸ່ງເຮືອງເຖິງຂີດສຸດ. ສິ່ງທີ່ສຳຄັນທີ່ສຸດຄື ພະອົງໄດ້ສ້າງພະທາດຫຼວງເພື່ອບັນຈຸພະອົງຂອງພະພຸດທະເຈົ້າ, ຊຶ່ງໄດ້ກາຍເປັນສັນຍະລັກແຫ່ງຄວາມເຊື່ອ ແລະ ຈິດວິນຍານຂອງຊາດລາວ. ທຸກໆປີໃນເດືອນພະຈິກ, ຄົນລາວທົ່ວປະເທດຈະມາໂຮມກັນຢູ່ບຸນພະທາດຫຼວງ, ຊຶ່ງສະທ້ອນໃຫ້ເຫັນເຖິງຄວາມຮັກຊາດ ແລະ ຄວາມສາມັກຄີກັນເປັນຕົ້ນ. ໂອ້ ໝາຍຄວາມວ່າພະທາດຫຼວງບໍ່ແມ່ນພຽງແຕ່ອາຄານສີເຫຼືອງທອງທີ່ສວຍງາມເທົ່ານັ້ນ, ແຕ່ແມ່ນໃຈກາງຂອງຄວາມເປັນລາວມາຕັ້ງແຕ່ສະໄໝນັ້ນເລີຍ. ຂໍຮູ້ລາຍລະອຽດເພີ່ມຕື່ມກ່ຽວກັບພະທາດຫຼວງແດ່ອ້າຍຖາ. ໄດ້ເລີຍນ້ອງເທບ. ເວລາການກໍ່ສ້າງ ແລະ ການບູລະນະຂອງພະທາດຫຼວງໃນແຕ່ລະຍຸກຖືກບັນທຶກໄວ້ປະມານນີ້. ຍຸກກໍ່ສ້າງເບື້ອງຕົ້ນປະມານ ຄ.ສ. 236 ຕາມຕຳນານເວົ້າວ່າ ເມື່ອພະເຈົ້າອະໂນລະທາດຈາກອິນໂດຈີນ ນຳພາພະສົງມາເຜີຍແຜ່ພຸດທະສາສະໜາໃນດິນແດນລາວ ແລະ ໄດ້ສ້າງສະຖູບນ້ອຍໆ ເພື່ອບັນຈຸພະອົງຂອງພະພຸດທະເຈົ້າ. ນັ້ນເປັນຕົ້ນກຳເນີດຂອງພະທາດຫຼວງ. ໂອ້ ເທບເຂົ້າໃຈວ່າ ພະເຈົ້າໄຊຍະເສດຖາທິລາດ ເປັນຄົນສ້າງຕັ້ງແຕ່ທຳອິດເລີຍ. ຍຸກພະເຈົ້າໄຊເສດຖາທິລາດ, ພະອົງໄດ້ຍ້າຍນະຄອນຫຼວງຈາກຫຼວງພະບາງມາຢູ່ວຽງຈັນ ແລະ ໄດ້ສ້າງພະທາດຫຼວງໃໝ່ຢ່າງມະໂຫຫຼານ ໃນຮູບແບບທີ່ເຮົາເຫັນປັດຈຸບັນ, ເປັນສັນຍະລັກຂອງພະພຸດທະສາສະໜາ ແລະ ອຳນາດຂອງອານາຈັກລ້ານຊ້າງ. ໄດ້ຍິນວ່າພະທາດຫຼວງເຄີຍຖືກທຳລາຍ, ເປັນຄວາມຈິງບໍ່? ແມ່ນແລ້ວນ້ອງເທບ, ພະທາດຫຼວງເຄີຍຖືກທຳລາຍໃນປີ ຄ.ສ. 1828 ໃນສະໄໝພະເຈົ້າອະນຸວົງ, ຫຼັງການຕໍ່ສູ້ກັບກອງທັບສະຫຍາມ, ນະຄອນວຽງຈັນຖືກທຳລາຍ ແລະ ພະທາດຫຼວງຖືກທຳລາຍເກືອບບໍ່ເຫຼືອຫຍັງ. ຕົກມາຮອດຍຸກແຫ່ງການຟື້ນຟູ ຄ.ສ. 1900 ຫາ 1930 ໃນຍຸກອານານິຄົມຝຣັ່ງ, ຝຣັ່ງໄດ້ເລີ່ມບູລະນະພະທາດຫຼວງຄືນຕາມແບບດັ້ງເດີມ ທີ່ສຶກສາຈາກເອກະສານປະຫວັດສາດ ແລະ ຮູບພາບເກົ່າ. ການບູລະນະໃຫຍ່ເກີດຂຶ້ນໃນລະຫວ່າງປີ ຄ.ສ. 1931 ຫາ 1935 ແລະ ໄດ້ມີຮູບຮ່າງທີ່ສວຍງາມ ແລະ ສົມບູນ ເຊັ່ນທີ່ເຫັນໃນປັດຈຸບັນ. ໂອ້ ພະທາດຫຼວງມີປະຫວັດຍາວນານແທ້ໆ. ແລ້ວພະທາດຫຼວງກໍມີບົດບາດສຳຄັນຫຼາຍແມ່ນບໍ່? ແມ່ນແລ້ວເທບ. ຍຸກປັດຈຸບັນ, ພະທາດຫຼວງໄດ້ກາຍເປັນສັນຍະລັກຂອງຊາດລາວ ແລະ ຖືກສະແດງຢູ່ໃນກາໄໝຊາດ, ເງິນກີບລາວ ແລະ ເຄື່ອງໝາຍອື່ນຂອງລັດ ແລະ ເອກະຊົນ, ຮວມທັງໂລໂກ້ຂອງລາຍການເຮົານຳ. ສະຫຼຸບກໍຄືວ່າ ພະທາດຫຼວງຖືກສ້າງມາຕັ້ງແຕ່ກ່ອນສະໄໝລ້ານຊ້າງ ແລະ ໄດ້ຜ່ານການທຳລາຍ, ຟື້ນຟູ, ບູລະນະມາຫຼາຍຄັ້ງ, ຈົນກາຍເປັນສັນຍະລັກທາງຈິດໃຈ ແລະ ປະຫວັດສາດຂອງຊາວລາວທີ່ຍືນຍົງມາຈົນເຖິງທຸກມື້ນີ້. ໄດ້ຍິນວ່າມີການຍົກຍ້າຍນະຄອນຫຼວງ, ເ ປັນຫຍັງພະອົງຈຶ່ງຕັດສິນໃຈຍ້າຍຈາກຊຽງທອງ ຫຼື ຫຼວງພະບາງ ມາຕັ້ງຢູ່ທີ່ວຽງຈັນໃນປີ ຄ.ສ. 1560? ມັນຕ້ອງແມ່ນການຕັດສິນໃຈຄັ້ງຍິ່ງໃຫຍ່ແມ່ນບໍ່? ແມ່ນແລ້ວ, ເປັນການຕັດສິນໃຈທາງຍຸດທະສາດ. ພະອົງພິຈາລະນາເຫັນວ່າ ນະຄອນຊຽງທອງ ຫຼື ຫຼວງພະບາງນັ້ນ ເປັນເຂດພູເຂົາ ແລະ ພູດອຍເປັນສ່ວນຫຼາຍ. ພື້ນທີ່ມີພູມິປະເທດແຕກຕ່າງກັນຫຼາຍ, ທຳໃຫ້ການຄະມະນາຄົມ ແລະ ການພັດທະນາເມືອງເຮັດໄດ້ຍາກ, ມີພື້ນທີ່ຄັບແຄບສ່ວນໃຫຍ່. ທີ່ສຳຄັນອີກຢ່າງໜຶ່ງຄື ມັນຕັ້ງຢູ່ໃນເສັ້ນທາງເດີນຂອງພວກພະມ້າ, ເຊິ່ງເປັນສັດຕູກັບປະເທດລາວໃນເວລານັ້ນ. ສ່ວນເມື່ອພິຈາລະນາວຽງຈັນ, ພະອົງເຫັນວ່າເປັນນະຄອນໃຫຍ່, ເປັນທົ່ງພຽງກວ້າງ, ມີບ່ອນທຳມາຫາກິນກວ້າງຂວາງ ແລະ ອຸດົມສົມບູນດ້ວຍເຂົ້າປາອາຫານ, ເປັນເຂດພື້ນຮາບ ຕິດກັບແມ່ນ້ຳຂອງ, ມີທາງຄະມະນາຄົມສະດວກທັງທາງບົກ ແລະ ທາງນ້ຳ, ສົມຄວນທີ່ຈະຕັ້ງເປັນພະມະຫານະຄອນໄດ້. ຫຼັງຈາກໄດ້ປຶກສາກັບເສນາມົນຕີທັງຫຼາຍແລ້ວ, ພະອົງໄດ້ມອບຊຽງທອງໃຫ້ພະສົງເຝົ້າຮັກສາພ້ອມດ້ວຍພະພຸດທະຮູບພະບາງ. ສ່ວນວຽງຈັນນີ້, ພະອົງໄດ້ຂະໜານນາມວ່າ ພະນະຄອນຈັນທະບູລີ ສີສັດຕະນາຄະນະຫຸດ ອຸດຕະມະລາຊະທານີ ແລະ ຊຽງທອງນັ້ນກໍຖືເອີ້ນວ່ານະຄອນຫຼວງພະບາງແຕ່ເວລານັ້ນມາ, ເພາະວ່າພະພຸດທະຮູບພະບາງຍັງສະຖິດຢູ່ທີ່ນັ້ນ. ຕອນນີ້ເຮົາຈະມາລົມກັນກ່ຽວກັບວຽກງານດ້ານການທູດ ແລະ ເລື່ອງຂອງຄວາມຮັກຂອງກະສັດລາວ ແລະ ອົງຍິງອະຍຸທະຍາ ທີ່ນຳມາສູ່ການກໍ່ສ້າງພະທາດສີສອງຮັກ ອັນເປັນຫຼັກຖານຄວາມສຳພັນລະຫວ່າງສອງຊາດ. ແມ່ນແລ້ວ, ໃນປີດຽວກັນກັບການຍ້າຍນະຄອນຫຼວງຈາກຫຼວງພະບາງມາຕັ້ງຢູ່ວຽງຈັນ, ພະອົງກໍໄດ້ຮ່ວມມືກັບພະເຈົ້າແຜ່ນດິນອະຍຸທະຍາ ສ້າງພະທາດສີສອງຮັກຂຶ້ນຢູ່ເມືອງດ່ານຊ້າຍ ເພື່ອເປັນຫຼັກໝາຍເຂດແດນ ແລະ ຄວາມສຳພັນທະໄມຕີລະຫວ່າງສອງປະເທດ. ພວກເພິ່ນໄດ້ສ້າງພະເຈດີນີ້ໃຫ້ເປັນເອກະສີມາອັນດຽວກັນ ແລະ ໄດ້ມີການອ່ານພະລາຊະອົງການຄຳສັດຍາທິຖານຂອງກະສັດທັງສອງ. ສຸດຍອດເລີຍ! ສະແດງວ່າການສ້າງພະທາດນີ້ແມ່ນການຮັບປະກັນວ່າສອງອານາຈັກຈະເປັນພະລາຊະໄມຕີກັນ ໂດຍມີພະສົງ ແລະ ມະຫາອຳມາດເປັນພະຍານ. ຫົວຂໍ້ຕໍ່ມາແມ່ນ ຄວາມວຸ່ນວາຍຂອງການສູ່ຂໍເຈົ້າຍິງໃນປີ ຄ.ສ. 1562. ເມື່ອເວົ້າເຖິງຄວາມສຳພັນ, ຂ້າພະເຈົ້າຢາກຮູ້ເລື່ອງຄວາມພະຍາຍາມໃນການສູ່ຂໍເຈົ້າຍິງເທບກະສັດຕີຂອງກຸງສີອະຍຸທະຍາ. ເລື່ອງນີ້ມີຄວາມວຸ່ນວາຍບໍ່? ໂອ້ຍ, ວຸ່ນວາຍຈົນເປັນຕາໜ້າອາຍເລີຍ, ນ້ອງເທບ. ໃນປີ ຄ.ສ. 1562 ພະເຈົ້າໄຊຍະເສດຖາທິລາດ ໄດ້ຍິນຂ່າວວ່ານາງເທບກະສັດຕີ ເປັນລາຊະທິດາຂອງພະມະຫາກະສັດ, ມີພະສະລີລະໂສພາງາມເລີດ ແລະ ເປັນໜໍ່ແນວຂອງຜູ້ກ້າຫານ. ພະອົງຈຶ່ງຂໍນາງມາເປັນອັກຄະມະເຫສີ. ແລ້ວທາງອະຍຸທະຍາວ່າແນວໃດ? ຕອນທຳອິດ ພະມະຫາຈັກກະພັດເຫັນດີນຳ, ເພາະເຫັນວ່າການເປັນດອງກັນຈະເປັນທາງສາຍສຳພັນທະມິດທີ່ດີ, ຖ້າມີສົງຄາມໃນພາຍໜ້າ ຈະໄດ້ມີກຳລັງຊ່ວຍກັນຕ້ານພະມ້າ. ແຕ່ເມື່ອຄະນະທູດຂອງລ້ານຊ້າງໄປຮັບ, ນາງເທບກະສັດຕີດັນເກີດອາພາດໜັກ, ມາບໍ່ໄດ້. ໂທ້ ແລ້ວພະເຈົ້າແຜ່ນດິນອະຍຸທະຍາເຮັດແນວໃດ? ບອກຕາມຄວາມຈິງບໍ່? ພະມະຫາຈັກກະພັດຢ້ານວ່າ ຖ້າບອກວ່າລູກສາວບໍ່ສະບາຍ, ພະເຈົ້າໄຊເສດຖາທິລາດຈະບໍ່ເຊື່ອ ແລະ ຫາວ່າເວົ້າເປັນສອງ, ເສຍຂອງພະລາຊະໄມຕີ. ດັ່ງນັ້ນ ພະອົງຈຶ່ງຍົກເອົານາງແກ້ວຟ້າ ຜູ້ເປັນນ້ອງສາວໃຫ້ມາແທນ. ໂອ້ຍ ແລ້ວພະເຈົ້າໄຊຍະເສດຖາທິລາດພໍພະໄທບໍ່? ຂ້າພະເຈົ້າຮູ້ສຶກແທນຜູ້ຟັງວ່າເລື່ອງນີ້ມັນຄືລະຄອນຫຼາຍ. ພໍພະອົງຊາບວ່າບໍ່ແມ່ນນາງເທບກະສັດຕີ, ພະອົງເສຍພະໄທຢ່າງແຮງ. ພະອົງຊົງມີພະລາຊະອາດຍາວ່າ, ເຮົາປະສົງຂໍນາງເທບກະສັດຕີ ຊຶ່ງເປັນພະລາຊະທິດາຂອງພະນາງສຸລິໂຍໄທ ອັນເສຍພະຊົນແທນພະລາຊະສາມີ, ເປັນສະກຸນວົງກັດຕັນຍູອັນປະເສີດ. ສະຫຼຸບຄື ພະອົງໄດ້ສົ່ງນາງແກ້ວຟ້າຂຶ້ນໄປພ້ອມເຄື່ອງບັນນາການ. ໜ້າອັບອາຍແທນອະຍຸທະຍາເນາະ. ແມ່ນແລ້ວ, ໃນພະລາຊະສານພະອົງກ່າວວ່າ, ເຖິງແມ່ນວ່ານາງແກ້ວຟ້າຈະມີສີສັນວັນນະໂສພາກວ່ານາງເທບກະສັດຕີຮ້ອຍເທື່ອພັນທີກໍຕາມ, ກໍບໍ່ລົບລ້າງກິດຕິສັບນາງເທບກະສັດຕີເສຍໄດ້. ສຸດທ້າຍພະມະຫາຈັກກະພັດກໍລະອາຍພະໄທ ແລະ ເມື່ອນາງເທບກະສັດຕີຫາຍດີແລ້ວກໍໄດ້ສົ່ງມາຕາມທີ່ໄດ້ຕົກລົງກັນແຕ່ກ່ອນ. ສະນັ້ນຈົບດ້ວຍດີເລື່ອງຄວາມຮັກຂອງກະສັດເຮົາ. ໃນທີ່ສຸດ ຄວາມຮັກ ແລະ ການທູດກໍສຳເລັດ. ຟັງແລ້ວຮູ້ສຶກລຶກຊຶ້ງຫຼາຍ. ກ່ອນຈະຈົບລາຍການ, ຂໍໃຫ້ອ້າຍຖາສະຫຼຸບໃຫ້ຜູ້ຟັງອີກເທື່ອໜຶ່ງ ເຖິງຄຸນຄ່າທີ່ເຮົາໄດ້ຮັບຈາກການສຶກສາປະຫວັດສາດຂອງພະເຈົ້າໄຊເສດຖາທິລາດໃນຕອນນີ້. ສະຫຼຸບແລ້ວ, ພະເຈົ້າໄຊຍະເສດຖາທິລາດ ແມ່ນພະມະຫາກະສັດຜູ້ສ້າງຮາກຖານ. ພະອົງເຮັດໃຫ້ວຽງຈັນກາຍເປັນສູນກາງຂອງອານາຈັກລ້ານຊ້າງ, ປະດິດສ້າງພະທາດຫຼວງໃຫ້ເປັນສັນຍະລັກຂອງຊາດ ແລະ ຍັງສະແດງໃຫ້ເຫັນເຖິງການເປັນຜູ້ນຳທີ່ສະຫຼາດໃນການທູດ. ເຖິງຈະມີເລື່ອງຕະຫຼົກເລື່ອງນາງເທບກະສັດຕີ, ເລື່ອງລາວຂອງພະອົງ ແລະ ພະທາດຫຼວງແມ່ນຮາກຖານທາງປະຫວັດສາດ ແລະ ຈິດໃຈຂອງຊາດລາວ ທີ່ຍັງສ່ອງແສງມາຈົນເຖິງທຸກມື້ນີ້. ເປັນຄຳສະຫຼຸບທີ່ດີຫຼາຍ. ພວກເຮົາຄົນລາວທຸກຄົນຄວນພາກພູມໃຈໃນມູນເຊື້ອອັນຍິ່ງໃຫຍ່ນີ້. ມື້ນີ້ຕ້ອງຂອບໃຈອ້າຍຖາຫຼາຍໆ ທີ່ມາໃຫ້ຄວາມຮູ້ທີ່ເຂັ້ມຂຸ້ນ ແລະ ເຂົ້າໃຈງ່າຍ. ມ່ວນຊື່ນຫຼາຍກັບການສົນທະນາ. ແລະ ຂອບໃຈທ່ານຜູ້ຟັງທີ່ໄດ້ຕິດຕາມລາຍການຫວນຄືນປະຫວັດສາດລາວຈົນຈົບ. ຖ້າທ່ານມັກເນື້ອຫາປະຫວັດສາດແບບນີ້, ຢ່າລືມກົດ Subscribe, ກົດ Like, ແຊໃຫ້ໝູ່ເພື່ອນໄດ້ຟັງນຳ ແລະ ຄອມເມັນບອກພວກເຮົາວ່າ ທ່ານຢາກໃຫ້ພວກເຮົາສົນທະນາຫົວຂໍ້ໃດໃນຕອນຕໍ່ໄປ. ພົບກັນໃໝ່ໃນຕອນໜ້າ. ຂໍໃຫ້ທຸກທ່ານມີຄວາມສຸກກັບການຮຽນຮູ້ປະຫວັດສາດຂອງຕົນເອງ. ສະບາຍດີ.